ຮັລໂຫຼ ມາກິນກາເຟດຳທຸກຄົນ ແລ້ວເມື່ອກີ້ກິນລາເຕ້ໄປແລ້ວເນາະ ຕໍ່ກາເຟດຳອອກອີກເນາະ ເພາະວ່າກິນອາຫານທ່ຽງມາແບບຈຸກໆ ຍ່ອຍດ້ວຍກາເຟດຳຫຼັງທ່ຽງ. ໄດ້ກິນມື້ລະຊອງເນາະ ກາເຟດຳຫຼັງອາຫານທ່ຽງ. ຖ້າວ່າກິນຫຼາຍແຮງເນາະ ກໍອາດຈະກິນແບບຊ່ວງແບບ 2-3 ໂມງອີກຈອກໜຶ່ງ ປະມານນີ້ເນາະ. ຖ້າມັນແບບຮູ້ສຶກແໜ້ນ ຮູ້ສຶກກິນບໍ່ຍ່ອຍອີ່ຫຍັງນະ ເອົາໂຕນີ້ມາກິນໃສ່ຕື່ມເນາະ. ແລ້ວກໍມາຕອບຄອມເມັນນີ້ນຳເນາະ ກາເຟນີ້ສຳລັບຄົນທີ່ມີເງິນຈຶ່ງຊື້ໄດ້ເນາະ. ແລ້ວບອກເລີຍເນາະວ່າບໍ່ແມ່ນແຕ່ວ່າມີເງິນຢ່າງດຽວເດີທຸກຄົນເດີ ຕ້ອງມີວິໄສທັດນຳເນາະທຸກຄົນເນາະ. ເພາະວ່າຖ້າມີເງິນນີ້ເຮົາຊື້ແບບໂຕໃດກໍໄດ້ເນາະ ແຕ່ຖ້າຈະຊື້ກາເຟອໍກາໂນນະ ຕ້ອງມີເງິນບວກວິໄສທັດເນາະ. ວິໄສທັດແນວໃດ ກໍຄືແມ່ນຄົນທີ່ແບບວ່າຮູ້ສຶກວ່າ ຢາກຮັກສາສຸຂະພາບຈາກການດື່ມກາເຟເນາະ ຈາກສິ່ງເລັກໆນ້ອຍໆໃນແຕ່ລະວັນ, ຢາກລົດນ້ຳໜັກຈາກການດື່ມຊາກາເຟເນາະ ໃນແຕ່ລະວັນ, ຢາກລົດໄຂມັນ, ຢາກລົດນ້ຳຕານໃນເລືອດເນາະ, ຢາກຮັກສາຕັບເນາະ, ຢາກລ້າງສານພິດໃນຮ່າງກາຍຈາກການດື່ມຊາກາເຟໃນແຕ່ລະວັນ. ແປວ່າຄົນທີ່ມີເງິນຊື້ນະ ຕ້ອງມີແບບຄວາມຮູ້ເລື່ອງເຮັດລິນຈື ແລ້ວກໍຕ້ອງມີວິໄສທັດເນາະ ເລື່ອງການຮັກສາສຸຂະພາບ ແບບວ່າປ້ອງກັນຕົວເອງຫັ້ນນະ ບໍ່ໃຫ້ເຈັບບໍ່ໃຫ້ປ່ວຍເນາະ. ເພາະວ່າຕົວນີ້ບໍ່ແມ່ນວ່າມັນເປັນກາເຟຊື່ເນາະ ມັນມີສ່ວນປະສົມຂອງເຫັດລິນຈື ຢ່າງທີ່ທຸກຄົນຮູ້ເນາະ ຫຼືວ່າຜະລິດຕະພັນເຫັດລິນຈືທຸກໂຕເນາະ. ກໍຄືອັນນີ້ມັນມີສານສະກັດເຫັດລິນຈືທີ່ເປັນອໍແກນິກຢູ່ຫັ້ນເນາະ. ຖ້າວ່າເຮົາຮູ້ວ່າເຫັດລິນຈືມັນສາມາດຕ້ານອະນຸມູນອິດສະຫຼະ ປ້ອງກັນພວກມະເຮັງເນາະ ຮັກສາຄົນດີໆ ບໍ່ໃຫ້ເຈັບໃຫ້ປ່ວຍເນາະ ຫຼືວ່າຄົນທີ່ວ່າເລີ່ມປ່ວຍແລ້ວ ມີບັນຫາເລື່ອງສຸຂະພາບແລ້ວເນາະ ຢາກໃຊ້ທຳມະຊາດບຳບັດ ທຳມະຊາດຟື້ນຟູເນາະ ກໍເປັນອີກທາງເລືອກໜຶ່ງເນາະ. ນັ້ນນະ ເຖິງບອກວ່າ ແບບວ່າຄົນທີ່ມີວິໄສທັດວ່າ ເຮົາກິນສິ່ງນີ້ເຮົາໄດ້ຫຍັງເນາະ. ສ່ວນເລື່ອງລາຄານະ ບອກເລີຍເນາະວ່າຖືກກວ່າທຸກແບຣນ ຖືກກວ່າກາເຟຂ້າງທາງອີກເນາະ. ອັນນີ້ມີເຊີຕິຟິເຄດຮັບຮອງ 11 ມາດຕະຖານເນາະ ເລື່ອງອໍແກນິກ ແລ້ວກະຕົວນີ້ມີຜູ້ຊົມໃຊ້ທີ່ເກີດຜົນຮັບປະທັບໃຈນະ ຫຼາຍແຮງເນາະ ຊຶ່ງນະລວບລວມຈາກຜູ້ຊົມໃຊ້ຈິງນະ ມາໃຫ້ຂໍ້ມູນເນາະວ່າ ແບບເຂົາເຈົ້າກິນລະເປັນແນວໃດແດ່ຫຍັງເນາະ. ຈັ່ງໃດ ເວລານາເວົ້າເນາະວ່າ ແບບນາກິນແລ້ວນາດີແນວໃດເນາະ ຫຼາຍຄົນອາດຈະວ່າ ກໍແມ່ນແລ້ວ ຕົວເອງຂາຍເດ້ ຈັ່ງແບບວ່າເວົ້າຫຍັງກໍຄືຫຍັງປະມານນີ້ນະ. ຊຶ່ງສ່ວນຫຼາຍນາກໍຈະເອົາແບບ ຣີວິວຈາກຜູ້ໃຊ້ຈິງມາໃຫ້ທຸກຄົນໄດ້ຟັງຈາກປາກເຂົາເຈົ້າເອງເນາະ ເພາະວ່າຄົນເຫຼົ່ານັ້ນເຂົາເຈົ້າບໍ່ມີສ່ວນໄດ້ສ່ວນເສຍຫຍັງເນາະ ເຂົາເຈົ້າກໍຊື້ກິນເນາະ ບໍ່ໄດ້ຈ້າງເນາະທຸກຄົນ ບໍ່ແມ່ນພຣີເຊັນເຕີເນາະ. ເຂົາເຈົ້າກໍວ່າ ຂອບໃຈກາເຟຕື່ມຊອງໜຶ່ງຄ່ະ ບອກລາວກໍດີໃຈ ແລ້ວກໍມາເລົ່າ ມາຕອບຄອມເມັນປະມານນີ້ເນາະທຸກຄົນ. ຕ້ອງມີເງິນນຳ ແລະ ມີວິໄສທັດນຳເດີ ເຖິງຈະຊື້ກາເຟອໍກາໂນໄດ້. ເລີ່ມຕົ້ນແຄ່ 10 ກວ່າພັນກີບເທົ່ານັ້ນເນາະ ຕໍ່ຈອກໜຶ່ງ.